ເອົາ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ກໍວ່າຊິຫວ່ານເຂົ້າແລ້ວບັດນີ້ນະ ພີ່ນ້ອງເອີຍ. ໄຖນາ ໄຖນາ ມາຊົມໝາກປີ. ກ້ວຍກຳລັງເປັນໝາກ ພີ່ນ້ອງເອີຍ. ກະໂຫຼຈັກໄປໃສ ບໍ່ມາແລ່ນນຳໄຖອີກບໍ່? ຂຸດນີ້ແມ່ນຕາຈຸນຂຸດ ໄຖນີ້ແມ່ນອີວິນ. ມື້ຄືນນີ້ກໍຝົນຕົກໜ້ອຍໜຶ່ງ ມາເບິ່ງແລ້ວກໍພໍດີກັບການຫວ່ານເຂົ້າຢູ່ ພີ່ນ້ອງເອີຍ. ແຕ່ພໍ່ແຕ່ແມ່ນີ້ແມ່ນດຳເອົາ ຕົກມາໃນຊ່ວງນີ້ 2-3 ປີມານີ້ ເຮັດແບບໃໝ່ ເຮັດແບບໃນໂທລະສັບ. ພີ່ນ້ອງທາງນີ້ແຫຼະ ທາງໄທ ເພິ່ນພາຫວ່ານ ເອົາບົດຮຽນຈາກເພິ່ນ ຄືວ່າໄດ້ຮັບຜົນດີເດ້ ມາຫວ່ານນຳຫວ່ານນີ້ນຳກັນນະບັດນີ້. ຫວ່ານແລ້ວແລ້ວມັນອອກເລັກໆນ້ອຍໆ ຈັກຕັດຫຍ້າຕັດນຳຕັດນີ້ເຂົ້າອີກ ຕອນນີ້ເພິ່ນເດ້ ຕອນແລ້ວກໍຕົ້ນບໍ່ສູງ ແຕກກົກແຕກກໍດີເດ້ພີ່ນ້ອງເອີຍ. ທີແລ້ວນີ້ກໍທົດລອງເບິ່ງຕັດ ກໍຖືວ່າເຂົາເຈົ້າຫົວຂວັນຢູ່. ອ້າວ ອີຕານະວ່າຕັດເຂົ້າຕົວເອງ ແລ້ວມັນກໍຂຶ້ນໃໝ່ ວ້າຍ ບໍ່ໃຫ້ເວົ້າພີ່ນ້ອງ. ເອົາ ສ່ຳນີ້ເດີພີ່ນ້ອງເດີ ຄິດໆກ້ອມໆສັ້ນໆ ພີ່ນ້ອງຈັ່ງເບິ່ງແດ່ ຍາວຫຼາຍເພິ່ນກໍລຳຄານ ນານສຸດແທ້ໆເດ້ ຄລິບອີ່ຫຍັງມັນຍາວແທ້ເພິ່ນວ່າ. ເອົາ ສ່ຳນີ້ລະ ຂອບມົກຂອບໃຈ ບໍ່ໄດ້ຕັດບໍ່ໄດ້ຕໍ່ ຖ່າຍແລ້ວເອົາລົງເລີຍ ໂພສເລີຍ ໃຫ້ພີ່ນ້ອງໄດ້ຊົມກັນໄປເລີຍ. ຂ້າງໆແອວໆນີ້ກໍແມ່ນຕົ້ນກ້ວຍ. ບາຍບາຍ ໂຊກດີ ພໍ້ກັນຄລິບໜ້າເນາະ.